ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ລາຍການພິເສດກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10. ໃນມື້ນີ້ຈະນຳພາບັນດາທ່ານໄປຊົມບັນຍາກາດຂອງການພິຈາລະນາຮັບຮອງເອົາໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຊາ ຊາຍແດນລາວ-ຫວຽດນາມ ໄລຍະທາງ 147 ກິໂລແມັດ ໂດຍການຂຶ້ນລາຍງານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ. ບັນຍາກາດ ເຊີນບັນດາທ່ານຕິດຕາມຮັບຊົມໄດ້. ໂດຍປະຕິບັດຕາມການມອບໝາຍຂອງທ່ານນາຍົກລັດຖະມົນຕີ, ຂ້າພະເຈົ້າໃນນາມຄະນະປະທານກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ປະທານຄະນະກຳມະການຊີ້ນຳລະດັບຊາດ ໂຄງການກໍ່ສ້າງລົດໄຟລາວ-ຫວຽດນາມ ຂໍຕາງໜ້າລັດຖະບານເພື່ອລາຍງານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ກ່ຽວກັບໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ຊ່ວງທີ 1 ຈາກຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວ-ຫວຽດນາມ ເຊິ່ງມີໄລຍະທາງທັງໝົດ 147 ກິໂລແມັດ ໃນຮູບແບບ BOT ດັ່ງນີ້. ສະພາບລວມ, ໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ຖືເປັນໂຄງການຍຸດທະສາດທີ່ສຳຄັນທາງດ້ານການເຊື່ອມໂຍງ, ເຊື່ອມຈອດຂອງປະເທດ ທີ່ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໄລຍະ 2026-2030 ເຊິ່ງເປັນໂຄງການທີ່ລັດຖະບານລາວ ແລະ ຫວຽດນາມໃຫ້ການສະໜັບສະໜູນ ແລະ ໄດ້ຖືກບັນຈຸເຂົ້າໃນໂຄງການບຸລິມະສິດຂອງກອງປະຊຸມຮ່ວມມືທະວິພາຄີລະຫວ່າງລັດຖະບານລາວ ແລະ ຫວຽດນາມ ແຕ່ປີ 2021 ເປັນຕົ້ນມາ. ພ້ອມທັງສອດຄ່ອງກັບແຜນການເຊື່ອມໂຍງແລວທາງເສດຖະກິດຕາເວັນອອກຕາເວັນຕົກ ຕາມນະໂຍບາຍການພັດທະນາຈາກປະເທດທີ່ບໍ່ມີຊາຍແດນຕິດທະເລ ກາຍເປັນປະເທດຈຸດໃຈກາງເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ. ຜ່ານມາ, ກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ໄດ້ປຶກສາຫາລື ແລະ ພິຈາລະນາກ່ຽວກັບໂຄງການດັ່ງກ່າວ, ເຊິ່ງລັດຖະບານໄດ້ເຫັນດີຮັບຮອງດ້ານຫຼັກການ. ພ້ອມນັ້ນກໍໄດ້ລາຍງານຕໍ່ກອງປະຊຸມກົມການເມືອງ ຄະນະເລຂາທິການສູນກາງພັກ ຄັ້ງວັນທີ 15 ມັງກອນ 2026 ທີ່ຜ່ານມານີ້ ແລະ ໄດ້ຮັບການຕົກລົງເຫັນດີ ແລະ ກົມການເມືອງ ຄະນະເລຂາທິການສູນກາງພັກກໍໄດ້ມີທິດຊີ້ນຳບາງບັນຫາແລ້ວ. ສະນັ້ນ, ເພື່ອເປັນການອຳນວຍຄວາມສະດວກໃຫ້ແກ່ໂຄງການດັ່ງກ່າວ ໄດ້ດຳເນີນການຈັດຕັ້ງປະຕິບັດ, ລັດຖະບານຈຶ່ງໄດ້ສະເໜີມາຍັງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເພື່ອຮັບຮອງໃນດ້ານຫຼັກການ. ໂຄງການທາງລົດໄຟລາວ-ຫວຽດນາມ ເລີ່ມຈາກນະຄອນຫຼວງວຽງຈັນ ຫາທ່າເຮືອວຸງອາງ ສສ ຫວຽດນາມ ມີໄລຍະຍາວທັງໝົດ 562 ກິໂລແມັດ, ເຊິ່ງໃນນັ້ນແບ່ງອອກເປັນສາມຊ່ວງດັ່ງນີ້. ຊ່ວງທີ 1 ເອີ້ນວ່າ 1A ເນາະ, ແຕ່ຕົວເມືອງທ່າແຂກ ຫາມູຢາ ຊາຍແດນລາວ-ຫວຽດນາມ ມີຄວາມຍາວ 147 ກິໂລແມັດ, ເຊິ່ງໄດ້ເລີ່ມຈາກການເຊັນສັນຍາ ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ກັບບໍລິສັດ ປິໂຕຣລຽມເທຣດດິງລາວມະຫາຊົນ ເພື່ອສຶກສາສຳຫຼວດ ແລະ ອອກແບບລະອຽດໂຄງການ ຕັ້ງແຕ່ວັນທີ 15 ຕຸລາ 2019. ຊ່ວງທີ 2 ເອີ້ນວ່າ 1B ແຕ່ມູຢາ ແຂວງກົງບິງ ຫາທ່າເຮືອວຸງອາງ ແຂວງຮາຕິງ ເຊິ່ງມີໄລຍະຄວາມຍາວ 103 ກິໂລແມັດ. ບໍລິສັດ ປິໂຕຣລຽມເທຣດດິງລາວມະຫາຊົນ ໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ກັບບໍລິສັດຫຸ້ນສ່ວນກຸ່ມເດວກາຂອງຫວຽດນາມ ຕັ້ງແຕ່ວັນທີ 28 ຕຸລາ 2022 ເພື່ອສຶກສາຄວາມເປັນໄປໄດ້ຂອງໂຄງການ, ເຊິ່ງປັດຈຸບັນກຳລັງດຳເນີນບັນດາຂະບວນການອະນຸມັດ, ຂໍອະນຸມັດໃນ ສສ ຫວຽດນາມ ຕາມລະບຽບຫຼັກການ. ຊ່ວງທີ 3 ແຕ່ວ່າເປັນຊ່ວງທີ 2 ເນາະ, ເລີ່ມຕໍ່ແຕ່ນະຄອນຫຼວງວຽງຈັນ ຫາຕົວເມືອງທ່າແຂກ ແຂວງຄຳມ່ວນ ເຊິ່ງມີໄລຍະທາງຍາວ 312.8 ກິໂລແມັດ. ອັນນີ້ລະແມ່ນມີການໄດ້ເຊັນບົດບັນທຶກຄວາມເຂົ້າໃຈກັບບໍລິສັດ ປິໂຕຣລຽມເທຣດດິງມະຫາຊົນ ຄັ້ງວັນທີ 29 ມິຖຸນາ 2022 ເຊິ່ງປັດຈຸບັນນີ້ MOU ດັ່ງກ່າວກໍໄດ້ສິ້ນສຸດແລ້ວ, ແຕ່ວ່າລັດຖະບານກໍໄດ້ມີການຕົກລົງໃຫ້ບໍລິສັດນັ້ນສືບຕໍ່ MOU ເພື່ອສຶກສາໂຄງການດັ່ງກ່າວ ເພື່ອໃຫ້ມີເວລາພຽງພໍໃນການສຶກສາໂຄງການດັ່ງກ່າວ. ອັນທີສອງ ຄວາມຄືບໜ້າຂອງໂຄງການຕັ້ງແຕ່ເລີ່ມຕົ້ນມາຮອດປັດຈຸບັນ. ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ຄົ້ນຄວ້າຮ່າງສັນຍາຮ່ວມກັບຂະແໜງການກ່ຽວຂ້ອງຂອງລັດຖະບານ ເປັນຕົ້ນແມ່ນກະຊວງໂຍທາທິການ ແລະ ຂົນສົ່ງ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງການເງິນ, ກະຊວງຍຸຕິທຳ, ສະພາແຫ່ງຊາດ, ກະຊວງປ້ອງກັນຄວາມສະຫງົບ, ທະນາຄານແຫ່ງ ສປປ ລາວ ແລະ ອຳນາດການປົກຄອງແຂວງຄຳມ່ວນເນາະ ຖືວ່າໄດ້ມີການປຶກສາຫາລືກ່ຽວກັບບັນຫາລະອຽດຕ່າງໆ ກັບກະຊວງຂະແໜງການ ຕັ້ງແຕ່ສູນກາງລົງຮອດທ້ອງຖິ່ນ. ພ້ອມດຽວກັນກໍໄດ້ມີການແຕ່ງຕັ້ງຄະນະກຳມະການຕ່າງໆ ເພື່ອຊຸກຍູ້ ແລະ ອຳນວຍຄວາມສະດວກໃນການຈັດຕັ້ງປະຕິບັດໂຄງການ ດັ່ງນີ້ເນາະ. ໜຶ່ງ ລັດຖະບານໄດ້ມີການແຕ່ງຕັ້ງຄະນະຊີ້ນຳລະດັບຊາດ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມເນາະ ຕັ້ງແຕ່ເດືອນພະຈິກປີ 2025 ທີ່ຜ່ານມາ. ສອງ ໄດ້ແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າເຈລະຈາຮ່າງສັນຍາ ຖືວ່າຄະນະເຈລະຈາສັນຍາຫັ້ນແຫຼະ ອັນນີ້ກໍມີການແຕ່ງຕັ້ງແລ້ວ ຫວ່າງເດືອນກຸມພາທີ່ຜ່ານມາ. ສາມ ໄດ້ແຕ່ງຕັ້ງຄະນະເຮັດວຽກຮ່ວມລະຫວ່າງຂະແໜງການໂຍທາທິການ ແລະ ຂົນສົ່ງ ກັບບໍລິສັດ ເປໂຕຣລຽມເທຣດດິ້ງລາວມະຫາຊົນເນາະ. ອັນນີ້ກໍຫວ່າງເດືອນກຸມພາທີ່ຜ່ານມາ ກໍໄດ້ມີແຕ່ງຕັ້ງຄະນະເຮັດວຽກຮ່ວມກັນ ເພື່ອຕິດຕາມການຈັດຕັ້ງປະຕິບັດໂຄງການ. ຜ່ານການສຶກສາທາງດ້ານເຕັກນິກ, ສັງຄົມ, ສິ່ງແວດລ້ອມ ແລະ ການຄົ້ນຄວ້າແຫຼ່ງທຶນ ໄດ້ມີຜົນສຳເລັດດັ່ງນີ້. ທີໜຶ່ງ ທາງດ້ານເສດຖະກິດເຕັກນິກ, ໂຄງການໄດ້ຖືກຮັບຮອງບົດທົບທວນຄືນການສຶກສາຄວາມເປັນໄປໄດ້ ຫຼືວ່າ FS ທາງດ້ານເສດຖະກິດເຕັກນິກໂຄງການສຳເລັດແລ້ວເນາະ ຕັ້ງແຕ່ເດືອນສິງຫາປີ 2022 ທີ່ຜ່ານມາພຸ້ນ. ໄດ້ຖືກຮັບຮອງຜົນສຳເລັດການອອກແບບວິສະວະກຳໃນເບື້ອງຕົ້ນ ຫຼືວ່າ Pre-FEED ຂອງການສຳຫຼວດອອກແບບຂອງໂຄງການນະ ກໍສຳເລັດແລ້ວໃນທ້າຍປີ 2025 ທີ່ຜ່ານມາ. ໂຄງການໄດ້ມີການສຶກສາເນາະວ່າ ຄາດຄະເນວ່າໂຄງການມີອັດຕາຜົນຕອບແທນ ຫຼືວ່າ Project IRR ນັ້ນ ປະມານ 7.1% ແລະ Equity ວ່າ IRR 11.2% ແລະ ມີໄລຍະເວລາຂອງການຄືນທຶນ 14 ປີ. ລາງລົດໄຟເປັນລາງມາດຕະຖານເນາະ 1.435 ແມັດ ເຊິ່ງເປັນຂະໜາດດຽວກັບທາງລົດໄຟດ່ວນລາວ-ຈີນ ຂອງໂຄງການລາວ-ຈີນຫັ້ນ. ນຳໃຊ້ເຕັກໂນໂລຊີຂອງສາກົນ. ເປົ້າໝາຍການນຳໃຊ້ແມ່ນຂົນສົ່ງຜູ້ໂດຍສານ ແລະ ຂົນສົ່ງສິນຄ້າຈາກພາຍໃນປະເທດເນາະ ຈາກລາວໄປຕ່າງປະເທດ ຫຼືວ່າເປັນສົ່ງສິນຄ້າຜ່ານແດນຈາກປະເທດທີສາມ ຜ່ານລາວໄປອີກປະເທດທີສາມ. ຄວາມໄວໃນການອອກແບບຂອງການຂົນສົ່ງແມ່ນ 150 ກິໂລແມັດຕໍ່ຊົ່ວໂມງ. ອັນນີ້ແມ່ນສຳລັບຄົນໂດຍສານເນາະ, ສຳລັບສິນຄ້າລະແມ່ນປະມານ 80 ກິໂລແມັດຕໍ່ຊົ່ວໂມງ. ການສຶກສາທາງດ້ານສິ່ງແວດລ້ອມເນາະ, ໂຄງການດັ່ງກ່າວມີໄລຍະທາງ 147 ກິໂລແມັດ, ມີເຂດສະຫງວນແລວທາງລົດໄຟເບື້ອງລະ 50 ແມັດ ຄືກັນກັບມາດຖານຂອງທາງລົດໄຟລາວ-ຈີນຫັ້ນແຫຼະ. ແຕ່ວ່າອີງໃສ່ສະພາບພູມສັນຖານຂອງແຂວງຄຳມ່ວນຫັ້ນເນາະ, ບາງຊ່ວງນີ້ຈະໄດ້ສະຫງວນພຽງແຕ່ 20 ແມັດເນາະ, ເນື່ອງຈາກວ່າມັນເປັນເຂດພູຜາແດ່. ແລ້ວກໍເນື່ອງຈາກວ່າຢາກໃຫ້ຖືກລະບົບ, ບາງບ່ອນມັນກໍຖືກກະທົບຕໍ່ສາມປະເພດປ່າ. ໂຄງການກວມເອົາສີ່ຕົວເມືອງ ເຊັ່ນ ເມືອງທ່າແຂກ ໄລຍະ 26 ກິໂລແມັດ, ເມືອງມະຫາໄຊ 36 ກິໂລແມັດ, ເມືອງຍົມມະລາດ 63 ກິໂລແມັດ ແລະ ເມືອງບົວລະພາ 22 ກິໂລແມັດ. ກວມເນື້ອທີ່ທັງໝົດແມ່ນ 1,628.40 ເຮັກຕາ, ກວມ 48 ບ້ານ, 2,210 ຄອບຄົວ ແລະ ມີຕອນດິນ 3,148 ຕອນ. ໂຄງການດັ່ງກ່າວໄດ້ຮັບຮອງມູນຄ່າການຊົດເຊີຍແລ້ວເນາະ ຕາມມະຕິຂອງຄະນະປະຈຳສະພາປະຊາຊົນແຂວງຄຳມ່ວນ ຕັ້ງແຕ່ 2025 ທີ່ຜ່ານມາ ແລະ ຂໍ້ຕົກລົງຂອງເຈົ້າແຂວງວ່າດ້ວຍການນຳໃຊ້ນະໂຍບາຍວ່າດ້ວຍການທົດແທນຄ່າເສຍຫາຍເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການ. ນອກຈາກນັ້ນ ຍັງໄດ້ມີການຮັບຮອງວຽກງານສິ່ງແວດລ້ອມດັ່ງນີ້. ໜຶ່ງ, ໄດ້ຮັບຮອງ ເອົາບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ, ໂຕນີ້ກໍສຳເລັດແລ້ວໃນຕົ້ນປີນີ້ເນາະ, ເດືອນມັງກອນ 2026 ນີ້ ໄດ້ຢັ້ງຢືນກ່ຽວກັບແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມ. ບົດດັ່ງກ່າວນີ້ກໍໄດ້ ແຜນດັ່ງກ່າວນີ້ກໍໄດ້ຮັບຮອງເອົາແລ້ວເນາະ ປີນີ້ລະ ເດືອນ 1 ໄດ້ຮັບການຢັ້ງຢືນວຽກງານຜົນກະທົບຕໍ່ປ່າໄມ້ ໂດຍກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມເນາະ ໃນທ້າຍປີ 2025 ເຊິ່ງຈະຕ້ອງໄດ້ດຳເນີນການຂໍອະນຸມັດຫັນປ່ຽນດິນປ່າໄມ້ແບບຖາວອນ ຈຳນວນ 627,062 ເຮັກຕາ, ໂອ້ ຂໍໂທດ, 627.62 ເຮັກຕາ ແລະ ປູກທົດແທນຄືນ 609.61 ເຮັກຕາ ຕາມລະບຽບຫຼັກການ. ສາມ ທາງດ້ານການລະດົມທຶນ ແລະ ຄູ່ຮ່ວມພັດທະນາ ຫຼື ຄູ່ຮ່ວມມືໃນການລົງທຶນຫັ້ນ ໄດ້ມີການລະດົມທຶນຈາກສາກົນ, ຈາກບັນດາສະຖາບັນການເງິນຊັ້ນນຳຕ່າງໆ ທັງພາຍໃນ ແລະ ຕ່າງປະເທດ ແລະ ລວມທັງອາຊີ ແລະ ສະຫະພາບຢູໂຣບ ແລະ ອາເມລິກາ ໄດ້ເຊັນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ວ່າດ້ວຍການຮ່ວມມືກັບບັນດາບໍລິສັດລັດວິສາຫະກິດຂະໜາດໃຫຍ່ຈາກ ສ ເກົາຫຼີ ທີ່ມີຄວາມຊ່ຽວຊານ ແລະ ເປັນມືອາຊີບໃນການພັດທະນາພື້ນຖານໂຄງລ່າງ, ການອອກແບບ, ການກໍ່ສ້າງ, ການບໍລິການ ແລະ ການບູລະນະຮັກສາທາງລົດໄຟເນາະ. ອັນທີສີ່ ຜົນປະໂຫຍດທີ່ຈະໄດ້ຮັບຈາກໂຄງການມີຫຍັງແດ່? ອີງຕາມຜົນການສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກ ເຫັນວ່າໂຄງການຈະສ້າງຜົນປະໂຫຍດໃຫ້ແກ່ເສດຖະກິດຂອງ ສປປ ລາວ ດັ່ງນີ້. ໜຶ່ງ ອຳນວຍຄວາມສະດວກໃນການຂົນສົ່ງສິນຄ້າ, ຜູ້ໂດຍສານ, ສ້າງລາຍຮັບຈາກການຂົນສົ່ງໄດ້ຫຼາຍກວ່າ 32.6 ຕື້ໂດລາສະຫະລັດ. ອັນນີ້ແມ່ນຕົວເລກທີ່ວ່າຄາດຄະເນວ່າພວກເຮົາຊິໄດ້ຫຍັງແດ່. ສອງ ຈະສາມາດປະຢັດເວລາ ຄິດເປັນມູນຄ່າໄດ້ເຖິງ 2.79 ຕື້ໂດລາສະຫະລັດເນາະ. ອັນນີ້ພວກເຮົາມາເບິ່ງວ່າແລວເສດຖະກິດຕາເວັນອອກຕາເວັນຕົກ ການຂົນສົ່ງສິນຄ້າ ຈາກຕົວຢ່າງວ່າຈາກໄທຜ່ານລາວໄປຫວຽດນາມ ຫຼືວ່າຜ່ານລາວໄປຫວຽດນາມ ອອກທ່າເຮືອຫວຽດນາມໄປສູ່ຈີນ, ຍີ່ປຸ່ນ, ເກົາຫຼີ ຖືວ່າຖ້າພວກເຮົາມາຄິດໄລ່ໄລຍະທາງແລ້ວຈະແມ່ນສັ້ນທີ່ສຸດ ປະຢັດນັ້ນ ຄິດໄລ່ເປັນມູນຄ່າຈະອອກເປັນຈັ່ງຊັ້ນ. ສາມ ປະຢັດຄ່າບຳລຸງຮັກສາເຖິງ 12.68 ຕື້ໂດລາສະຫະລັດເນາະ. ການປ້ອງກັນ ແລະ ຫຼຸດອຸບັດຕິເຫດໄດ້ຫຼາຍກວ່າ 725 ລ້ານໂດລາສະຫະລັດ. ມູນຄ່າຫຼຸດມົນລະພິດ 1.73 ຕື້ໂດລາສະຫະລັດ. ມູນຄ່າທາງດ້ານເສດຖະກິດສັງຄົມ 21.99 ຕື້ໂດລາສະຫະລັດ. ຜົນປະໂຫຍດທາງດ້ານອື່ນໆເນາະ ປະມານ 3.79 ຕື້ໂດລາສະຫະລັດ. ຜົນປະໂຫຍດທັງໝົດທີ່ລັດຖະບານຈະໄດ້ຮັບແມ່ນປະມານ 76.33 ຕື້ໂດລາສະຫະລັດ. ປະລິມານຂົນສົ່ງຜູ້ໂດຍສານຈາກປີ 2030 ເຊິ່ງເປັນປີທີ່ພວກເຮົາຄາດວ່າໂຄງການຈະສຳເລັດ ແລະ ດຳເນີນການເປີດນຳໃຊ້ລົດໄຟຫັ້ນ ຕັ້ງແຕ່ປີ 2030 ເປັນຕົ້ນໄປ ຈະເພີ່ມຂຶ້ນຈາກຈຳນວນ 853 ຄົນຕໍ່ມື້ ແລະ ມາເປັນ 10,133 ຄົນຕໍ່ມື້ ຕັ້ງແຕ່ເອີ້ນວ່າຈາກ 2030 ຫາ 2050 ໃນໄລຍະ 20 ປີ ຈຳນວນຄົນທີ່ຊົມໃຊ້ ຄືວ່າຄົນໂດຍສານທີ່ຊົມໃຊ້ລົດໄຟຈະເພີ່ມຂຶ້ນຫຼາຍເທົ່າໂຕ. ປະລິມານການຂົນສົ່ງສິນຄ້າຈາກປີ 2030 ເນາະ ເຊິ່ງຄາດວ່າຈະມີໃນຈຳນວນ 5,079 ໂຕນຕໍ່ມື້, ຖ້າວ່າຮອດປີ 2050 ຈະບັນລຸເຖິງ 47,133 ໂຕນຕໍ່ມື້ເນາະ. ອັນນີ້ພວກເຮົາຊິເຫັນວ່າການຄາດຄະເນກ້າວກະໂດດຂັ້ນໃນການຂົນສົ່ງສິນຄ້າ ສາມາດສ້າງວຽກເຮັດງານທຳ ໄລຍະກໍ່ສ້າງນີ້ປະມານ 3,000 ຫາ 6,500 ຄົນເນາະ ຫຼືວ່າວຽກງານ ສາມາດສ້າງວຽກເຮັດງານທຳໃນໄລຍະການດຳເນີນງານໄດ້ປະມານ 10,000 ເຖິງ 25,000 ຄົນ. ອັນນັ້ນແມ່ນໝາກຜົນທີ່ຄາດຄະເນວ່າໂຄງການນັ້ນຈະນຳມາສູ່ປະເທດຊາດຂອງພວກເຮົາເນາະ. ຕາມລະແວງສາມ ຂ້າພະເຈົ້າຢາກຂໍລາຍງານໜ້ອຍໜຶ່ງ ສະພາບຂອງການເຈລະຈາສັນຍາສຳປະທານນີ້ ເຊິ່ງປັດຈຸບັນນີ້ກໍໄດ້ມີການດຳເນີນການເຈລະຈາ ເພາະວ່າລັດຖະບານໄດ້ແຕ່ງຕັ້ງຄະນະເຈລະຈາຮ່ວມກັບບໍລິສັດ ໄດ້ປຶກສາຫາລືແລ້ວ ສັນຍາ CA ຫັ້ນ. ສະນັ້ນ ການທີ່ລັດຖະບານມາສະເໜີຜ່ານສະພານີ້ ເພື່ອໃຫ້ສະພາພິຈາລະນາ ໃຫ້ອະນຸມັດແກ່ລັດຖະບານໃນດ້ານຫຼັກການ, ສ່ວນລາຍລະອຽດຕ່າງໆ ລັດຖະບານຈະໄດ້ມີການເຈລະຈາລົງເລິກຕື່ມອີກເນາະ. ຜົນການເຈລະຈາມີດັ່ງນີ້ເນາະ, ຊື່ໂຄງການ, ໂຄງການທາງລົດໄຟແຕ່ຫົວເມືອງທ່າແຂກ ແຂວງຄຳມ່ວນ ຫາໝູຢາ ຊາຍແດນລາວຫວຽດນາມ, ເຊິ່ງມີໄລຍະທາງຄືຂ້າພະເຈົ້າເວົ້າໄປຫັ້ນລະ ແມ່ນ 147 ກິໂລແມັດ. ຄູ່ສັນຍາແມ່ນລັດຖະບານແຫ່ງ ສປປ ລາວ ຕາງໜ້າໂດຍຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ກັບບໍລິສັດທາງລົດໄຟລາວຫວຽດນາມຈຳກັດເນາະ, ບໍລິສັດໂຄງການ. ຜູ້ພັດທະນາແມ່ນບໍລິສັດ ປິໂຕຣລຽມເທຣດດິງລາວມະຫາຊົນ ຫຼືວ່າ ເປໂຕຣເທຣດ. ຮູບແບບການລົງທຶນກໍ່ສ້າງ, ດຳເນີນງານ ແລະ ມອບໂອນ ຫຼືວ່າສິ່ງທີ່ພວກເຮົາຮູ້ກັນໂດຍຄຳສັບຫຍໍ້ກໍແມ່ນ BOT. ຄາດຄະເນມູນຄ່າການລົງທຶນທັງໝົດລະແມ່ນ 1.339 ລ້ານໂດລາສະຫະລັດເນາະ. ອາຍຸສຳປະທານ 50 ປີ ນັບແຕ່ມື້ໃຫ້ການບໍລິການເປັນຕົ້ນໄປ ຫຼືວ່າ COD ຫັ້ນ ແລ້ວກໍສາມາດສະເໜີຄຳຮ້ອງການຂໍຕໍ່ອາຍຸສຳປະທານ ກ່ອນມື້ສິ້ນສຸດສັນຍາສຳປະທານ 3 ປີ. ການຍົກເລີກກໍລະນີເງື່ອນໄຂທີ່ຕ້ອງປະຕິບັດກ່ອນບໍ່ຖືກປະຕິບັດເນາະ. ການກຳນົດໄລຍະເວລາສຳລັບວຽກງານກະກຽມ, ການລະດົມທຶນ, ວຽກງານກໍ່ສ້າງ ລວມທັງໝົດ 10 ປີ, ເຊິ່ງເປັນໄລຍະເວລາທີ່ລັດຖະບານ ແລະ ບໍລິສັດໂຄງການກະກຽມເງື່ອນໄຂທີ່ຈະຕ້ອງປະຕິບັດກ່ອນໃຫ້ສຳເລັດ. ກໍລະນີບໍ່ສາມາດສຳເລັດຕາມກຳນົດເວລາສັນຍາສະບັບດັ່ງກ່າວຈະຖືກຍົກເລີກຕາມເຫດຜົນສົມຄວນ ແລະ ເງື່ອນໄຂຕົວຈິງ ບົນພື້ນຖານການປຶກສາຫາລືຂອງສອງຝ່າຍ. ການກຳນົດລາຄາປີ້ໂດຍສານ ແລະ ຄ່າທຳນຽມ ສຳລັບໂຕນີ້ນີ້ແມ່ນຈະໄດ້ສືບຕໍ່ປຶກສາຫາລືໃນເອກະສານຊ້ອນທ້າຍ ເພື່ອໃຫ້ພາກສ່ວນກ່ຽວຂ້ອງໄດ້ໃຊ້ເວລາເພື່ອພິຈາລະນາ. ອັນນີ້ນີ້ໝາຍຄວາມວ່າ ສັນຍາ CA ນີ້ ທີ່ເບື້ອງລັດຖະບານໄດ້ປຶກສາຫາລືກັບບໍລິສັດຫັ້ນ ເອີ້ນວ່າເຈລະຈາສັນຍາ, ແຕ່ວ່າໃນສັນຍາສຳປະທານຫັ້ນ ມັນຍັງມີເອກະສານຊ້ອນທ້າຍອີກທັງໝົດ 29 ສະບັບ. ສະນັ້ນ 29 ສະບັບນີ້ ພວກເຮົາຍັງບໍ່ທັນ ຄະນະເຈລະຈາຍັງບໍ່ທັນໄດ້ລົງເລິກເນາະ, ມີແຕ່ວ່າຂໍໃຫ້ສະພາພິຈາລະນາ ໃຫ້ອະນຸມັດໃຫ້ລັດຖະບານໃນການເຊັນສັນຍາສຳປະທານນີ້ ໃນຮູບແບບລັກສະນະມີເງື່ອນໄຂ, ມີເງື່ອນໄຂຫັ້ນ ບົນພື້ນຖານວ່າລັດຖະບານຈະໄດ້ເຈລະຈາລົງລາຍລະອຽດໃນເອກະສານຊ້ອນທ້າຍທັງໝົດ 29 ສະບັບຫັ້ນ ທີ່ວ່າຈະຕ້ອງໄດ້ລົງເລິກ, ມັນຕ້ອງໄດ້ໃຊ້ເວລາໃນການພິຈາລະນາ. ການແກ້ໄຂຂໍ້ຂັດແຍ່ງໃນສັນຍາໄດ້ລະບຸ ກໍລະນີທີ່ມີຂໍ້ຂັດແຍ່ງ ແລະ ມີຂະບວນການແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີເນາະ. ຫາກໃນກໍລະນີທີ່ບໍ່ສາມາດແກ້ໄຂຂໍ້ຂັດແຍ່ງໂດຍການປຶກສາຫາລືກັນແບບສັນຕິວິທີ, ຄູ່ສັນຍາທັງສອງຈະແກ້ໄຂຂໍ້ຂັດແຍ່ງຕາມຂະບວນການພາຍໃນ ຫຼື ຜ່ານຄະນະກຳມະການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດຂອງ ສປປ ລາວ ເນາະ. ໃນເບື້ອງຕົ້ນກໍແມ່ນຈະຕ້ອງໃຊ້ຂະບວນການຂອງລາວ, ແຕ່ໃນກໍລະນີທີ່ມີຂໍ້ຂັດແຍ່ງເກີດຂຶ້ນໃນຊ່ວງໄລຍະເວລາທີ່ຜູ້ຮັບສິດສຳປະທານຍັງມີພັນທະພາຍໃຕ້ສັນຍາກູ້ ສັນຍາເງິນກູ້, ຊ່ວງເວລາທີ່ຜູ້ຮັບສິດສຳປະທານຍັງໃຊ້ໜີ້ກູ້ກ່ຽວກັບໂຄງການບໍ່ທັນໝົດເນາະ, ອັນນີ້ຕົວຢ່າງຫັ້ນ ໂດຍບໍ່ສາມາດແກ້ໄຂຂໍ້ຂັດແຍ່ງໄດ້ໂດຍການປຶກສາຫາລືແບບສັນຕິວິທີ, ຄູ່ສັນຍາໃດໜຶ່ງມີສິດສະເໜີຂໍແກ້ໄຂຂໍ້ຂັດແຍ່ງໂດຍຄະນະກຳມະການຕັດສິນຂອງຕ່າງປະເທດ, ເອີ້ນວ່າສູນແກ້ໄຂຂໍ້ຂັດແຍ່ງຂອງນານາຊາດຢູ່ສິງກະໂປຫັ້ນເນາະ. ຖ້າວ່າໃນກໍລະນີວ່າຂໍ້ຂັດແຍ່ງນີ້ເກີດຂຶ້ນໃນໄລຍະທີ່ຄູ່ສັນຍານີ້ ບໍລິສັດບໍ່ສາມາດໃຊ້ໜີ້ໄດ້ ແລະ ມີຂໍ້ຂັດແຍ່ງຫັ້ນ, ສະນັ້ນຈະເປັນລັດຖະບານ ຫຼືວ່າຈະເປັນບໍລິສັດເອງ ສາມາດສະເໜີໃຫ້ແກ້ໄຂຢູ່ໃນລະດັບກົນໄກການໄກ່ເກ່ຍຂອງສາກົນຫັ້ນ ເຊິ່ງມີຫ້ອງການໃຫຍ່ຢູ່ສິງກະໂປ. ສິດໃນການນຳໃຊ້ທີ່ດິນ ແລະ ຄ່າຊົດເຊີຍທີ່ດິນສຳລັບເຂດແລວທາງລົດໄຟ ແລະ ເຂດພັດທະນາຂອງສະຖານີລົດໄຟ. ອັນນີ້ລະແມ່ນເຫັນດີເປັນເອກະພາບ ຄື ໜຶ່ງ ທີ່ດິນເຂດພັດທະນາສະຖານີລົດໄຟ ແລະ ສອງ ທີ່ດິນແລວທາງລົດໄຟ. ທັງສອງຝ່າຍເຫັນດີເປັນເອກະພາບກັນ ໃຊ້ຄຳສັບວ່າ ລັດຖະບານ ສປປ ລາວ ມອບສິດໃຫ້ແກ່ຜູ້ຮັບສິດສຳປະທານນຳໃຊ້ທີ່ດິນດັ່ງລຸ່ມນີ້ ໂດຍບໍ່ມີຄ່າໃຊ້ຈ່າຍ ແລະ ຄ່າເຊົ່າທີ່ດິນ ຕາມການຕົກລົງຂອງສະພາແຫ່ງຊາດ. ການຈັດສັນຍົກຍ້າຍ ແລະ ການຊົດເຊີຍ ຄື ລັດຖະບານແຫ່ງ ສປປ ລາວ ຮັບຜິດຊອບອຳນວຍຄວາມສະດວກໃນການຈັດຕັ້ງປະຕິບັດການໂອນທີ່ດິນ, ການມ້າງ, ການຮື້ຖອນ, ການຍົກຍ້າຍ, ການຈັດສັນ ແລະ ການຟື້ນຟູໂຄງການ ໂດຍອີງຕາມເວລາ ແລະ ຄວາມຕ້ອງການຂອງຜູ້ຮັບສິດສຳປະທານ, ໂດຍຄ່າໃຊ້ຈ່າຍທັງໝົດແມ່ນຄວາມຮັບຜິດຊອບຂອງຜູ້ຮັບສິດສຳປະທານ, ກໍຄືວ່າແມ່ນບໍລິສັດເປັນຜູ້ຮັບຜິດຊອບໃນການຊຳລະ ແລະ ຕ້ອງສອດຄ່ອງກັບຂໍ້ຕົກລົງການເວນຄືນທີ່ດິນ ຕາມການຕົກລົງຂອງສະພາແຫ່ງຊາດເນາະ. ອັນນີ້ເບື້ອງລັດຖະບານນີ້ຈະມີພາລະບົດບາດໃນການອຳນວຍຄວາມສະດວກຕ່າງໆ, ສ່ວນການໃຊ້ຈ່າຍ ການຊຳລະ ງົບປະມານໃນການຊຳລະແມ່ນບໍລິສັດເປັນຜູ້ຊຳລະທັງໝົດ. ການຊົດເຊີຍຕໍ່ການຍົກເລີກສັນຍາ ຍ້ອນການລະເມີດສັນຍາຂອງລັດຖະບານ ສປປ ລາວ ຫຼື ຜູ້ຮັບສິດສຳປະທານ. ໃນຈຸດນີ້ເຫັນດີໃຫ້ມີການປັບປຸງ, ເພາະວ່າໃນເບື້ອງຕົ້ນລະແມ່ນທາງບໍລິສັດສະເໜີໃຫ້ລັດຖະບານນີ້ຮັບຜິດຊອບເບິດເນາະ. ສະນັ້ນໄດ້ມີການປຶກສາຫາລື ໄດ້ມີການເຈລະຈາຄືນວ່າ ເຫັນດີໃຫ້ມີການປັບປຸງເນື້ອໃນ, ກໍໄດ້ປັບປຸງແລ້ວ. ຫາກເກີດມີກໍລະນີລະເມີດສັນຍາໂດຍຜູ້ໄດ້ຮັບສິດສຳປະທານ ແລະ ລັດຖະບານແຫ່ງ ສປປ ລາວ ເລືອກທີ່ຈະຍົກເລີກສັນຍາ, ລັດຖະບານແຫ່ງ ສປປ ລາວ ຈະບໍ່ຕ້ອງຈ່າຍຄ່າການຊົດເຊີຍຍົກເລີກໃຫ້ແກ່ຜູ້ຮັບສິດສຳປະທານ, ແຕ່ຈະຮັບຜິດຊອບທາງດ້ານການເງິນຈຳນວນໜຶ່ງທີ່ຕິດພັນກັບໂຄງການຕາມຄວາມເໝາະສົມ ຕາມແຖວທີ 1 ຂອງເອກະສານສ່ວນທ້າຍທີ 6. ເຊິ່ງພາຍຫຼັງການເຊັນສັນຍາສຳປະທານ, ທັງສອງຝ່າຍຈະສືບຕໍ່ເຮັດວຽກຮ່ວມກັນ ເພື່ອໃຫ້ມີຄວາມລະອຽດເພີ່ມຕື່ມເນາະ. ອັນນີ້ຄືຂ້າພະເຈົ້າໄດ້ຍົກຂຶ້ນວ່າ ມັນມີທັງໝົດເອກະສານສ່ວນທ້າຍ 29 ເອກະສານທີ່ຈະຕ້ອງໄດ້ສືບຕໍ່ເຈລະຈາລົງລາຍລະອຽດ. ການຄຸ້ມຄອງເງິນຕາຕ່າງປະເທດ ແລະ ການເງິນ ໄດ້ຕົກລົງເຫັນດີປັບປຸງເນື້ອໃນຕາມການກຳນົດຂອງທະນາຄານແຫ່ງ ສປປ ລາວ. ກົດໝາຍທີ່ມີຜົນບັງຄັບໃຊ້, ສັນຍາສະບັບນີ້ຈະຖືກຄຸ້ມຄອງ ແລະ ຕີຄວາມໝາຍໂດຍສອດຄ່ອງກັບກົດໝາຍຂອງ ສປປ ລາວ. ສຳລັບພາສາ ແລະ ເອກະສານສຳເນົາສ່ວນທ້າຍຫຼາຍສະບັບຫັ້ນເນາະ, ອັນນີ້ແມ່ນເຫັນດີປະຕິບັດຕາມທິດຊີ້ນຳຂອງລັດຖະບານ ໂດຍໄດ້ປັບເນື້ອໃນຄື ສັນຍາສະບັບນີ້ລວມທັງບັນດາເອກະສານສ່ວນທ້າຍເຮັດຂຶ້ນເປັນສອງພາສາ, ສະບັບພາສາລາວ ແລະ ສະບັບເປັນພາສາອັງກິດ, ໂດຍມີຄວາມໝາຍ ແລະ ຄຸນຄ່າເທົ່າທຽມກັນ. ໃນກໍລະນີເນື້ອໃນຂໍ້ຄວາມໃນສະບັບພາສາລາວ ແລະ ສະບັບພາສາອັງກິດບໍ່ກົງກັນ, ໃຫ້ຖືເອົາສະບັບພາສາອັງກິດເປັນຫຼັກ. ບັນດາເອກະສານສ່ວນທ້າຍຈຳນວນ 19 ສະບັບນີ້ເນາະ ຄືຂ້າພະເຈົ້າໄດ້ຍົກຂຶ້ນມາຫັ້ນແຫຼະ, ມີ 29 ສະບັບ ເອກະສານສ່ວນທ້າຍນີ້. ອັນນີ້ລະແມ່ນເຫັນດີເປັນເອກະພາບກັນບົນພື້ນຖານຈະສືບຕໍ່ຈັດຕັ້ງປະຕິບັດ ແລະ ເຈລະຈາບັນດາເອກະສານສ່ວນທ້າຍທັງໝົດ ພາຍຫຼັງທີ່ໄດ້ມີການເຊັນສັນຍາສຳປະທານຮ່ວມກັນ. ເນື່ອງຈາກວ່າບາງເອກະສານສ່ວນທ້າຍມັນຕິດພັນກັບທາງດ້ານເຕັກນິກສະເພາະ ທີ່ຈະຕ້ອງໄດ້ໃຊ້ເວລາຄົ້ນຄວ້າ ແລະ ເຈລະຈາໃຫ້ລະອຽດຊັດເຈນ ແລະ ເອກະສານສ່ວນທ້າຍທັງໝົດແມ່ນຈະໄດ້ໃຫ້ສຳເລັດພາຍໃນ 6 ເດືອນ ຕາມທີ່ໄດ້ກຳນົດໄວ້. ອັນນັ້ນແມ່ນ ຂໍໂທດ ອັນນັ້ນແມ່ນລາຍລະອຽດໂດຍສັງເຂບທີ່ຂ້າພະເຈົ້າໄດ້ສະເໜີຕໍ່ບັນດາທ່ານສະມາຊິກສະພາແຫ່ງຊາດເພື່ອພິຈາລະນາ. ສະນັ້ນຂໍ້ສະເໜີນີ້ ເນື່ອງຈາກວ່າໂຄງການພັດທະນາທາງລົດໄຟລາວ-ຫວຽດນາມ ແຕ່ຊ່ວງທ່າແຂກຫາໂມຢາ ເປັນໂຄງການບຸລິມະສິດຕາມແຜນການເສີມຂະຫຍາຍການເຊື່ອມໂຍງເຊື່ອມຈອດລະຫວ່າງລາວ ແລະ ຫວຽດນາມ ກໍຄືແຜນການເຊື່ອມໂຍງພາກພື້ນ ແລະ ສາກົນ ເຊິ່ງເປັນໂຄງການລົງທຶນຂະໜາດໃຫຍ່ ມີມູນຄ່າການລົງທຶນທີ່ສູງ ໂດຍເປັນການສະເໜີຂໍພັດທະນາລົງທຶນຈາກພາກເອກະຊົນໃນປະເທດ ທີ່ເປັນບໍລິສັດ ມີຄວາມຈິງໃຈເຮັດແທ້ທຳຈິງ ດ້ວຍການລົງທຶນໃນຮູບແບບ BOT ແລະ ມີຄວາມຈຳເປັນຈະຕ້ອງໄດ້ລະດົມທຶນຈາກສາກົນເຂົ້າມາພັດທະນາໂຄງການດັ່ງກ່າວເນາະ. ສະນັ້ນ, ລັດຖະບານຈຶ່ງໄດ້ຄົ້ນຄວ້າເພື່ອສ້າງເງື່ອນໄຂໃຫ້ໂຄງການດັ່ງກ່າວໄດ້ກ້າວເຂົ້າສູ່ການພັດທະນາໂດຍໄວ, ໂດຍຮູບແບບການເຂົ້າສູ່ການເຊັນສັນຍາແບບມີເງື່ອນໄຂ ເພື່ອເພີ່ມຄວາມເຊື່ອຖື ແລະ ຄວາມໜັກແໜ້ນໃຫ້ແກ່ບໍລິສັດໃນການລົງທຶນ ໃນການລະດົມທຶນ ໄປຄຽງຄູ່ກັບການສືບຕໍ່ປະຕິບັດບັນດາໜ້າວຽກທີ່ຍັງບໍ່ທັນສຳເລັດ ຕາມບັນດາເອກະສານຊ້ອນທ້າຍຂອງໂຄງການ. ອີງຕາມມາດຕາ 28 ຂອງກົດໝາຍວ່າດ້ວຍທາງລົດໄຟ, ໂຄງການທາງລົດໄຟຈະຕ້ອງໄດ້ຮັບອະນຸມັດຈາກລັດຖະບານ ແລະ ໄດ້ຮັບການຮັບຮອງຈາກສະພາແຫ່ງຊາດ. ສະນັ້ນ, ຂ້າພະເຈົ້າຈຶ່ງຂໍລາຍງານມາຍັງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ແລະ ກະສະເໜີໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ເພື່ອພິຈາລະນາໃນການສະໜັບສະໜູນແກ່ໂຄງການດັ່ງກ່າວ ເພື່ອໃຫ້ລັດຖະບານໄດ້ເຊັນສັນຍາສຳປະທານ ຫຼືວ່າ CA ຢູ່ໃນກອບແບບລັກສະນະຫຼັກການສາກ່ອນເນາະ. ທ່ານຜູ້ຊົມ, ໂຄງການທາງລົດໄຟລາວ-ຫວຽດນາມ ແຕ່ເມືອງທ່າແຂກ ແຂວງຄຳມ່ວນ ໄປຫາມູຊາ ສາທາລະນະລັດສັງຄົມນິຍົມຫວຽດນາມ ມີໄລຍະທາງ 147 ກິໂລແມັດ. ເນື່ອງຈາກວ່າມີເຂດສະຫງວນແລວທາງລົດໄຟເບື້ອງລະ 20 ຫາ 50 ແມັດ ແລະ ແລ່ນຜ່ານສີ່ຕົວເມືອງ ກໍຄືເມືອງທ່າແຂກ ໄລຍະ 26 ກິໂລແມັດ, ເມືອງມະຫາໄຊ 36 ກິໂລແມັດ, ເມືອງຍົມມະລາດ 63 ກິໂລແມັດ ແລະ ເມືອງບົວລະພາ 22 ກິໂລແມັດ, ກວມ 48 ບ້ານ 222 ຄອບຄົວ. ມີຕອນດິນ 3,000 ກວ່າຕອນ ແລະ ອີກຢ່າງໜຶ່ງ ໂຄງການນີ້ເປັນຮູບແບບ BRT ຈຶ່ງມີສະມາຊິກສະພາແຫ່ງຊາດນີ້ຫຼາຍທ່ານໃຫ້ມີຄວາມສົນໃຈ ແລະ ມີການປະກອບຄວາມເຫັນໃສ່ດັ່ງກ່າວ. ບັນຍາກາດຈະເປັນແນວໃດ ໄປຕິດຕາມຮັບຊົມນຳກັນ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບອະນຸຍາດຈາກທ່ານປະທານກອງປະຊຸມ ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນປະກອບຄຳເຫັນຕໍ່ບົດລາຍງານກ່ຽວກັບໂຄງການລົງທຶນກໍ່ສ້າງທາງລົດໄຟ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວ-ຫວຽດນາມ ດ້ວຍຮູບແບບກໍ່ສ້າງ ຄຸ້ມຄອງ ມອບໂອນ BOT ໂຄງການລົງທຶນກໍ່ສ້າງເສັ້ນທາງລົດໄຟ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວ-ຫວຽດນາມ ເປັນໂຄງການບຸລິມະສິດທີ່ນອນໃນເປົ້າໝາຍທີ 1 ຂອງແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີ ຄັ້ງທີ 10 2026-2030. ສຳລັບໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ແຕ່ເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວ-ຫວຽດນາມ ແມ່ນບໍລິສັດເອກະຊົນພາຍໃນເຮົາເປັນຜູ້ພັດທະນາໂຄງການ ໂດຍຮູບແບບກໍ່ສ້າງ ຄຸ້ມຄອງ ແລະ ມອບໂອນ BOT. ການກໍ່ສ້າງໂຄງການດັ່ງກ່າວນີ້ ເປັນການເຊື່ອມໂຍງເຊື່ອມຈອດກັບ ສສ ຫວຽດນາມ ທີ່ເປັນເພື່ອນມິດຍຸດທະສາດ ເພື່ອເປັນການເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນການຮ່ວມມືສອງປະເທດ, ອຳນວຍຄວາມສະດວກການຂົນສົ່ງ ແລະ ອື່ນໆ, ເຊິ່ງຊ່ວຍໃຫ້ປະເທດລາວຈະມີເສັ້ນທາງອອກສູ່ທະເລທີ່ໃກ້ທີ່ສຸດ ຜ່ານທ່າເຮືອຫວຸງອາງ. ເປັນການເປີດປະຕູການຄ້າສູ່ຕະຫຼາດໂລກ. ທາງລົດໄຟລາວ-ຫວຽດນາມ ບໍ່ແມ່ນພຽງແຕ່ເສັ້ນທາງຄົມມະນາຄົມເທົ່ານັ້ນ, ແຕ່ແມ່ນເສັ້ນເລືອດໃຫຍ່ທາງເສດຖະກິດທີ່ຈະຍົກລະດັບຖານະ ສປປ ລາວ ໃນເວທີສາກົນ. ໃນນາມຄະນະປະຈຳສະພາແຫ່ງຊາດຊຸດທີ 10 ແມ່ນເຫັນດີຮັບຮອງເອົາດ້ານຫຼັກການແບບມີເງື່ອນໄຂ, ໂດຍໃຫ້ລັດຖະບານເຈລະຈາ ແລະ ເຊັນສັນຍາສຳປະທານໂຄງການ ແລະ ພາຍຫຼັງເຊັນສັນຍາແລ້ວ ຕ້ອງຮ່າງເອກະສານຊ້ອນທ້າຍ 29 ສະບັບໃຫ້ສຳເລັດພາຍໃນ 6 ເດືອນ. ເຖິງຢ່າງໃດກໍຕາມ, ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ກໍຄືການເກັບລາຍຮັບລັດຖະບານ, ຄະນະປະຈຳສະພາແຫ່ງຊາດສະເໜີບາງຄຳເຫັນດັ່ງນີ້. ໜຶ່ງ, ໃຫ້ລັດຖະບານຊີ້ນຳຄະນະເຈລະຈາ ຫຼື ຄະນະຮັບຜິດຊອບໂຄງການ ກວດກາຄືນຮ່າງສັນຍາສຳປະທານໃຫ້ລະອຽດຮັດກຸມ, ບໍ່ໃຫ້ລັດພວກເຮົາເສຍປຽບຄ້າຍຄືກັບໂຄງການອື່ນ ແລະ ໃຫ້ຖືເອົາພາສາລາວເປັນຫຼັກ. ພ້ອມທັງສະເໜີໃຫ້ລັດຖະບານແຕ່ງຕັ້ງຄະນະຮັບຜິດຊອບຄົ້ນຄວ້າເອກະສານຊ້ອນທ້າຍ 29 ສະບັບ ໃຫ້ມີຄວາມຊັດເຈນ, ຮັດກຸມ ແລະ ສະເໜີໃຫ້ມີການປຶກສາຫາລືດ້ານກົດໝາຍ ເບື້ອງລັດຖະບານ ໃນການຕີຄວາມໝາຍເນື້ອໃນຮ່າງສັນຍາ ແລະ ເນື້ອໃນເອກະສານທີ່ຕິດພັນກັບສັນຍາສຳປະທານ ເພື່ອຮັບປະກັນເນື້ອໃນໃຫ້ມີຄວາມລະອຽດ, ຈະແຈ້ງ, ຮັດກຸມ ແລະ ສຳເລັດຕາມເວລາທີ່ກຳນົດ. ສອງ, ໃຫ້ລັດຖະບານເອົາໃຈໃສ່ຕໍ່ບັນຫາການຊົດເຊີຍຜົນກະທົບໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການ, ໂດຍຕ້ອງມີການສຶກສາ, ເກັບກຳ ແລະ ປະເມີນຜົນກະທົບໃຫ້ລະອຽດ, ຮອບຄອບ ແລະ ຄົບຖ້ວນຕໍ່ຜົນກະທົບດ້ານເສດຖະກິດ, ວັດທະນະທຳ, ສັງຄົມ ແລະ ສິ່ງແວດລ້ອມ ເປັນຕົ້ນ ເນື້ອທີ່ດິນ, ສິ່ງປຸກສ້າງ, ຜົນລະປູກທີ່ນອນໃນແລວທາງລົດໄຟ, ເນື້ອທີ່ດິນ, ສິ່ງປຸກສ້າງ ແລະ ຜົນລະປູກນອກແລວທາງລົດໄຟ ແຕ່ມີຜົນກະທົບຈາກການກໍ່ສ້າງ. ການແກ້ໄຂເນື້ອທີ່ດິນເຫຼືອນ້ອຍທີ່ເຈົ້າຂອງດິນບໍ່ສາມາດນຳໃຊ້ໄດ້, ດິນບໍ່ມີທາງເຂົ້າອອກ. ພ້ອມນັ້ນ, ລາຄາຫົວໜ່ວຍຊົດເຊີຍຕ້ອງກຳນົດໃຫ້ລະອຽດ ແລະ ສົມເຫດສົມຜົນ, ບໍ່ໃຫ້ຜູ້ຖືກກະທົບອັບປະໂຫຍດ ແລະ ບໍ່ໃຫ້ລາຄາຫົວໜ່ວຍຫຼຸດໂຕນຫຼາຍກັບລາຄາຫົວໜ່ວຍທ້ອງຕະຫຼາດ. ໃຫ້ສຳເລັດຄ່າຊົດເຊີຍກ່ອນການຈັດຕັ້ງປະຕິບັດໂຄງການກໍ່ສ້າງ. ສາມ, ສຳລັບທາງເຂົ້າອອກສະຖານີຂົນສົ່ງໂດຍສານ ແລະ ສິນຄ້າ ຕ້ອງໄດ້ສຶກສາສຳຫຼວດອອກແບບ, ກໍ່ສ້າງ ແລະ ຊົດເຊີຍໃຫ້ສຳເລັດກ່ອນ, ແລ້ວກ່ອນຈຶ່ງໃຫ້ຈັດຕັ້ງປະຕິບັດ. ພ້ອມນັ້ນ, ສະເໜີໃຫ້ຄົ້ນຄວ້າກ່ຽວກັບຈຸດຖິ້ມສິ່ງເສດເຫຼືອອອກຈາກເຂດກໍ່ສ້າງ ຫຼື ອຸມົງ ໃສ່ດິນເປົ່າວ່າງ ຫຼື ດິນປະຊາຊົນ ຕ້ອງໄດ້ຮັບການຍິນຍອມຈາກເຈົ້າຂອງດິນ, ພ້ອມທັງເຮັດບົດບັນທຶກສອງຝ່າຍທີ່ມີພາກລັດເປັນພະຍານຮັບຮູ້ນຳ. ສີ່, ໃຫ້ລັດຖະບານຊີ້ນຳກະຊວງການເງິນກຳນົດກົນໄກການຄຸ້ມຄອງ ແລະ ຕິດຕາມກວດກາການເຂົ້າອອກວັດສະດຸອຸປະກອນ ແລະ ພາຫະນະກົນຈັກທີ່ນຳເຂົ້າຊົ່ວຄາວ ແລະ ສິນຄ້າອື່ນໆຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໂອກາດ ແລະ ເປັນຊ່ອງວ່າງໃນການນຳເຂົ້າວັດສະດຸ ແລະ ກົນຈັກ ແລ້ວນຳໄປໃຊ້ໃນເປົ້າໝາຍອື່ນຢ່າງບໍ່ຖືກຕ້ອງ. ພາຍຫຼັງການກໍ່ສ້າງສຳເລັດ, ຈະຕ້ອງປະຕິບັດຕາມກົດໝາຍ ແລະ ລະບຽບການກ່ຽວຂ້ອງຢ່າງເຂັ້ມງວດ, ໂດຍກຳນົດໃຫ້ເປັນພັນທະຂອງຜູ້ໄດ້ຮັບສຳປະທານຮັບຜິດຊອບໂດຍກົງ ແລະ ກຳນົດເປັນໜ້າທີ່ຂອງຜູ້ຕາງໜ້າລັດຖະບານ, ຫົວໜ້າໂຄງການຕິດຕາມກວດກາຢ່າງເຂັ້ມງວດ. ຫ້າ, ໃຫ້ລັດຖະບານຄົ້ນຄວ້າພິຈາລະນາແບ່ງຄວາມຮັບຜິດຊອບໃຫ້ອົງການປົກຄອງທ້ອງຖິ່ນເປັນເຈົ້າການໃນການຄຸ້ມຄອງຕິດຕາມກວດກາໃນໄລຍະກໍ່ສ້າງ, ພ້ອມທັງມີກົນໄກປະສານງານພາຍໃນຂະແໜງການດຽວກັນ ຫຼື ຂະແໜງການກ່ຽວຂ້ອງ ລະຫວ່າງສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມກົມກຽວໄປລວງດຽວກັນ, ຫຼີກລ່ຽງບໍ່ໃຫ້ຖິ້ມຄວາມຮັບຜິດຊອບເຊິ່ງກັນແລະກັນ. ຫົກ, ເນື່ອງຈາກໂຄງການເສັ້ນທາງລົດໄຟເປັນໂຄງການຂະໜາດໃຫຍ່ ແລະ ມີລັກສະນະຍຸດທະສາດໃນການຄົ້ນຄວ້າເນື້ອໃນຮ່າງສັນຍານັ້ນ, ນອກຈາກກະຊວງກ່ຽວຂ້ອງແລ້ວ, ຄວນມີຫຼາຍພາກສ່ວນເຂົ້າຮ່ວມແຕ່ຫົວທີ. ເຈັດ, ສະເໜີໃຫ້ລັດຖະບານຄົ້ນຄວ້ານະໂຍບາຍແຮງງານ ເພື່ອດຶງດູດແຮງງານລາວເຂົ້າໃນການຮັບໃຊ້ໂຄງການກໍ່ສ້າງລົດໄຟດັ່ງກ່າວ ເພື່ອຫຼຸດຜ່ອນແຮງງານລາວໄປອອກແຮງງານຢູ່ຕ່າງປະເທດ. ໂຄງການລົງທຶນກໍ່ສ້າງເສັ້ນທາງລົດໄຟແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາມູຢາ ຊາຍແດນລາວຫວຽດນາມ ເປັນໂຄງການຂອງພາກເອກະຊົນລາວລົງທຶນແບບ BOT. ເພາະສະນັ້ນ ຜົນປະໂຫຍດທາງດ້ານເສດຖະກິດທີ່ພວກເຮົາຈະໄດ້ຮັບຕາມການຄາດຄະເນຂອງລັດຖະບານແມ່ນສອດຄ່ອງແລ້ວບໍ່? ຈະເປັນການສະໜັບສະໜູນການພັດທະນາທ້ອງຖິ່ນຄືແນວໃດ? ສອງ, ເນື້ອໃນຮ່າງສັນຍາສຳປະທານປະກອບມີ 12 ມາດຕາ, ເຊິ່ງໄດ້ກຳນົດເອົາພຽງແຕ່ດ້ານຫຼັກການສຳຄັນໃນກອບກວ້າງໆ. ບັນດາທ່ານເຫັນວ່າຄົບຖ້ວນແລ້ວບໍ່? ຫຼື ຈະຄວນກຳນົດເນື້ອໃນອັນໃດເພີ່ມຕື່ມ ເພື່ອເຮັດໃຫ້ມີຄວາມຈະແຈ້ງ, ຊັດເຈນ, ຮັດກຸມ ແລະ ບໍ່ເປັນຊ່ອງວ່າງໃນການຈັດຕັ້ງປະຕິບັດ? ສາມ, ເພື່ອເຮັດໃຫ້ວຽກງານການຊົດເຊີຍຜົນກະທົບໃຫ້ແກ່ປະຊາຊົນທີ່ຈະໄດ້ຮັບຜົນກະທົບຈາກໂຄງການໃຫ້ມີຄວາມລະອຽດ, ຮອບຄອບ, ຄົບຖ້ວນ, ເປັນຕົ້ນແມ່ນເນື້ອທີ່ດິນທີ່ປຸກສ້າງ ແລະ ຜົນລະປູກທີ່ນອນໃນແລວທາງລົດໄຟ, ບັນດາທ່ານເຫັນວ່າຄວນຈະກຳນົດຄືແນວໃດຕື່ມ ເພື່ອບໍ່ໃຫ້ເປັນຊ່ອງວ່າງໃນການຈັດຕັ້ງປະຕິບັດ ຫຼື ຫຼີກລ່ຽງບັນຫາທີ່ປະຊາຊົນຮ້ອງຟ້ອງພາຍຫຼັງ? ວ່າອີງໃສ່ໂຄງການລົດໄຟລາວຈີນ ຮອດປັດຈຸບັນພວກເຮົາກໍຍັງບໍ່ທັນສາມາດຊົດເຊີຍໄດ້ໝົດເທື່ອ. ສີ່, ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານການກໍ່ສ້າງໂຄງການລົງທຶນກໍ່ສ້າງເສັ້ນທາງລົດໄຟແຕ່ເມືອງທ່າແຂກ ຫາຊາຍແດນລາວຫວຽດນາມ ດຳເນີນໄປໃຫ້ສອດຄ່ອງກັບກົດໝາຍທີ່ກ່ຽວຂ້ອງ, ຄວນຈະມີສ່ວນຮ່ວມຂອງພາກລັດ, ຂະແໜງການທີ່ກ່ຽວຂ້ອງຄືແນວໃດ ເພື່ອປົກປັກຮັກສາຜົນປະໂຫຍດຂອງເອກະຊົນ, ຂອງປະຊາຊົນ, ຂອງລັດຖະບານ ແລະ ກໍຂອງຜູ້ລົງທຶນ? ນອກຈາກບັນຫາທີ່ຂ້າພະເຈົ້າໄດ້ເນັ້ນມາເມື່ອກີ້ແລ້ວ, ບັນດາທ່ານສະມາຊິກສະພາແຫ່ງຊາດເຫັນວ່າຍັງມີບັນຫາໃດຕື່ມທີ່ພົວພັນເຖິງໂຄງການດັ່ງກ່າວ, ກໍໃຫ້ບັນດາທ່ານຍົກຂຶ້ນມາພິຈາລະນາຢູ່ໃນກອງປະຊຸມໃນມື້ນີ້ເນາະ. ສະນັ້ນ ຂ້າພະເຈົ້າຂໍອະນຸຍາດເຊີນທ່ານ ພູທະນູເພັດ ໄຊສົມບັດ ເຂດ 10 ເນາະ. ຂ້າພະເຈົ້າສະມາຊິກສະພາແຫ່ງຊາດເຂດ 10 ຂໍປະກອບຄວາມເຫັນ ສະມາຊິກສະພາແຫ່ງຊາດເຂດ 10 ພ້ອມແລ້ວທີ່ຈະສະໜັບສະໜູນໂຄງການດັ່ງກ່າວຢ່າງເຕັມທີ່, ຊຶ່ງເປັນໂຄງການທີ່ມີຄວາມໝາຍຄວາມສຳຄັນດັ່ງທີ່ໄດ້ລະບຸໄປແລ້ວ. ແຕ່ເຖິງຢ່າງໃດກໍຕາມ, ເພື່ອຮັບປະກັນຜົນປະໂຫຍດສູງສຸດຂອງທັງສອງຝ່າຍ ລະຫວ່າງຜູ້ໃຫ້ສຳປະທານກັບຜູ້ຖືກສິດສຳປະທານ ໃຫ້ໄດ້ທັງສອງເບື້ອງ, ກະຂ້າພະເຈົ້າຢາກມີຄຳເຫັນບາງທັດສະນະດັ່ງນີ້ເນາະ. ປະເດັນທີໜຶ່ງ ກ່ຽວກັບຄຳສັບນີ້ກະ ຄັນເຮົາໄດ້ອະທິບາຍ ເພາະວ່າເຮົາເປັນມະຕິຂອງສະພາເນາະ, ຄັນເຮົາມີຄຳສັບວ່າກໍ່ສ້າງ, ດຳເນີນ, ມອບໂອນ, ເຮົາກະຄວນນຳໃຊ້ຄຳສັບຫຍໍ້ຂອງລາວໄດ້ບໍ່? ອັນນີ້ເພາະວ່າເຮັດໃຫ້ປະຊາຊົນ ຫຼືວ່າຜູ້ທີ່ຄວາມຮູ້ທົ່ວໄປອາດຈະເຂົ້າໃຈແນວໃດ ຊິມາໄປຕີຄວາມໝາຍ BOT ອີກນະ. ຂ້າພະເຈົ້າຄິດວ່າອັນນີ້ຢູ່ໃນມະຕິກະເຊັ່ນດຽວກັນ ຫຼາຍອັນທີ່ຂ້າພະເຈົ້າວ່າຄວນໃຊ້ຄຳສັບຫຍໍ້ເປັນພາສາລາວເນາະ. ບາດນີ້ຕໍ່ອັນນາການຊົດເຊີຍ, ຊົດເຊີຍກະ ຂ້າພະເຈົ້າຄິດວ່າບັນຫາການຊົດເຊີຍນີ້ເປັນບັນຫາສຳຄັນ. ກ່ອນການກໍ່ສ້າງຄວນໄດ້ຮັບການຊົດເຊີຍໃຫ້ມັນແລ້ວ, ເພາະວ່າລາຄາມັນຈະມີການປ່ຽນແປງ. ເມື່ອເວລາດຳເນີນການໄປແລ້ວ ຈະໄປຊົດເຊີຍຄືນນີ້ ລາຄາມັນຈະປ່ຽນແປງ, ຈະເຮັດໃຫ້ຜູ້ຖືກຊົດເຊີຍຫັ້ນ ມັນຈະມີຜົນກະທົບຕໍ່ຜົນປະໂຫຍດຂອງເຂົາເຈົ້າ. ສະນັ້ນ ເບິ່ງເສັ້ນທາງລົດໄຟລາວຈີນປັດຈຸບັນນີ້ແຫຼະ ອ້ອມສະຖານີເນາະ ເຂົາເຈົ້າກໍຮຽກຮ້ອງຕາມສັນຍາສຳປະທານຫັ້ນ ກໍວ່າຕ້ອງໄດ້ຊົດເຊີຍໃນອ້ອມສະຖານທີ່. ແຕ່ປັດຈຸບັນນີ້ປະຊາຊົນຕ່າງໆກໍນຳໃຊ້ສິດຂອງເຂົາເຈົ້າຢູ່ແລ້ວ, ຄັນຈະຊົດເຊີຍມັນກໍຕ້ອງໃຊ້ຕົ້ນທຶນຕື່ມ. ອັນນີ້ເປັນເຫດຜົນໜຶ່ງທີ່ຂ້າພະເຈົ້າຄິດວ່າມັນຄວນໄດ້ຮັບການຊົດເຊີຍກ່ອນການຈະດຳເນີນການໂອເປີເຣດເປັນທາງການ. ຕໍ່ໄປເຊີນທ່ານ ສອນເພັດ ລາພະທອງ ເຂດ 9 ມີຄຳເຫັນ. ຂ້າພະເຈົ້າ ສອນເພັດ ລາພະທອງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 9 ແຂວງຊຽງຂວາງ. ຂ້າພະເຈົ້າຂໍປະກອບຄຳເຫັນຕໍ່ບົດລາຍງານໂຄງການກໍ່ສ້າງເສັ້ນທາງລົດໄຟລາວຫວຽດ, ເຊິ່ງເປັນໂຄງການຍຸດທະສາດທີ່ສຳຄັນຂອງການເຊື່ອມໂຍງເຊື່ອມຈອດຂອງລັດຖະບານລາວ ແລະ ຫວຽດນາມ. ສະນັ້ນ ຂ້າພະເຈົ້າກໍຂໍສະໜັບສະໜູນ. ຂ້າພະເຈົ້າຂໍມີຄຳເຫັນແລກປ່ຽນຢູ່ໃນບາງຈຸດ, ໂດຍສະເພາະກໍແມ່ນເອກະສານຊ້ອນທ້າຍ 29 ເອກະສານທີ່ທ່ານຮອງນາຍົກໄດ້ສະເໜີໄປຫັ້ນ ແລະ ຢູ່ໃນເອກະສານຊ້ອນທ້າຍນີ້ເນາະ ຂ້າພະເຈົ້າກໍຢາກສະເໜີຢູ່ໃນເອກະສານທີ່ກ່ຽວຂ້ອງ, ໂດຍສະເພາະກໍແມ່ນບັນຫາການຊົດເຊີຍຜົນກະທົບດ້ານສິ່ງແວດລ້ອມສັງຄົມ ຄືທາງຄະນະ ສສຊ ເຂດ 10 ໄດ້ສະເໜີໄປຫັ້ນເນາະ, ໂດຍສະເພາະແມ່ນບັນຫາທີໜຶ່ງເນາະ, ບັນຫາທີໜຶ່ງນີ້ ບັນຫາເລື່ອງລາຄາຊົດເຊີຍຜົນກະທົບ, ເພາະວ່າຢູ່ໃນນີ້ເນາະ ທາງອົງການທີ່ກ່ຽວຂ້ອງ ກໍຄືທາງແຂວງ ກໍໄດ້ມີມະຕິຂອງສະພາ ກໍຄືຂໍ້ຕົກລົງຂອງແຂວງ ເຊິ່ງວ່າໄດ້ອອກຕັ້ງແຕ່ວັນທີ 6 ພຶດສະພາ 2025. ຖ້າວ່າພວກເຮົາຫາກໄດ້ຮັບອະນຸຍາດຂອງລັດຖະບານໃຫ້ດຳເນີນໂຄງການນີ້ ກໍສະແດງວ່າພວກເຮົາຈະໄດ້ຈັດຕັ້ງປະຕິບັດໃນປີຕໍ່ໄປພຸ້ນ. ສະນັ້ນ ການຊົດເຊີຍອັນນີ້ເນາະ ກໍຄືທາງ ສສ ທ່ານອື່ນໄດ້ເວົ້າຫັ້ນ ມັນເປັນການທີ່ວ່າພວກເຮົາໄດ້ເກັບກຳຂໍ້ມູນ ແລ້ວກໍເປັນການທີ່ພວກເຮົາໄດ້ຕົກລົງ ຫຼືວ່າປະເມີນມາ ຜ່ານມາແລ້ວ ແລະ ໄດ້ຮັບຮອງມາແລ້ວ ກໍເປັນເວລາທີ່ດົນເນາະ. ສະນັ້ນແລ້ວ ມາຮອດປັດຈຸບັນນີ້ ລາຄາສິນຄ້າ ກໍຄືລາຄາທ້ອງຕະຫຼາດ ກໍມີການເໜັງຕີງ ເຮັດໃຫ້ປະຊາຊົນນີ້ຈະບໍ່ຍອມຮັບເລື່ອງລາຄາຫົວໜ່ວຍຊົດເຊີຍ. ຂ້າພະເຈົ້າຂໍຍົກຕົວຢ່າງເລື່ອງລາຄາຫົວໜ່ວຍຊົດເຊີຍດ້ານດິນນາເນາະ, ສະເພາະວ່າດິນອັນອື່ນ ວັດຖຸອຸປະກອນບໍ ຫຼືວ່າສິ່ງປຸກສ້າງອັນອື່ນໆ ການຊົດເຊີຍໃນໄລຍະຜ່ານມານີ້ເຫັນວ່າບໍ່ມີບັນຫາ. ພວກເຮົາມີບັນຫາແມ່ນເລື່ອງດິນນາເນາະ, ດິນນາຂອງປະຊາຊົນນີ້ຢູ່ໃນຫຼາຍເຂດທີ່ເຂົາເຈົ້າບໍ່ສາມາດຍອມຮັບເອົາຄ່າຊົດເຊີຍອັນນີ້. ເພາະວ່າການຊົດເຊີຍຄ່າດິນນານີ້ ຍົກຕົວຢ່າງຄືວ່າເຮັກຕາໜຶ່ງປະມານ 300-400 ລ້ານ, ແຕ່ວ່າພາຍຫຼັງທີ່ຊົດເຊີຍໄປແລ້ວ ເຂົາເຈົ້າກໍບໍ່ສາມາດໄປຊື້ນາໄດ້ເນາະ. ອັນນີ້ເຫັນວ່າຫຼາຍໂຄງການທີ່ຈັດຕັ້ງປະຕິບັດຜ່ານມານີ້ ຍັງບໍ່ລົງລຽນເລື່ອງຂອດການຊົດເຊີຍເລື່ອງດິນນາເນາະ. ສະນັ້ນ ຂ້າພະເຈົ້າຢາກສະເໜີວ່າ ຢູ່ໃນເອກະສານຊ້ອນທ້າຍນີ້ ເຮົາຄວນໄດ້ລະບຸໃສ່ອີກວ່າ ເຮົາຄວນກຳນົດລາຄາຊົດເຊີຍຊັບສິນຂອງປະຊາຊົນຄືນໃໝ່. ບາງລາຄາທີ່ເຫັນວ່າມີການເໜັງຕີງ ອາດຈະລະບຸໃສ່ເອກະສານຊ້ອນທ້າຍນັ້ນອີກເນາະ. ແລະ ອັນທີສອງ ອັນທີສາມມານີ້ ຂ້າພະເຈົ້າຄິດວ່າ ເຮົາຄວນມີການຊົດເຊີຍກ່ອນໃຫ້ສຳເລັດ ແລ້ວເຮົາຈຶ່ງຄ່ອຍລົງມືຈັດຕັ້ງປະຕິບັດ. ອັນນີ້ເຫັນວ່າ ຖ້າວ່າພວກເຮົາລົງມືຈັດຕັ້ງປະຕິບັດກ່ອນນີ້ ພວກເຮົາຈຶ່ງມາຊົດເຊີຍຕາມຫຼັງນີ້ ເຫັນວ່າມີຄວາມຫຍຸ້ງຍາກຫຼາຍເນາະ. ຕໍ່ໄປເຊີນທ່ານ ດາລີວັນ ພູສະຫວັນ ເຂດ 5 ປະກອບຄຳເຫັນ. ຂ້າພະເຈົ້າ ດາລີວັນ ພູສະຫວັນ ເຂດເລືອກຕັ້ງທີ 5 ບໍ່ແກ້ວ ຂໍອະນຸຍາດປະກອບຄຳເຫັນແລກປ່ຽນໃນບາງບັນຫາ ກ່ຽວກັບໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ຊ່ວງທາງແຕ່ທ່າແຂກຫາໝູຍ່າ 147 ກິໂລແມັດ. ບັນຫາທີໜຶ່ງ ຢູ່ໃນຮ່າງສັນຍາຮ່ວມກັບບັນດາກະຊວງອົງການທີ່ກ່ຽວຂ້ອງ ປາກົດວ່າບໍ່ເຫັນກະຊວງແຮງງານ ໂດຍສະເພາະກົມທີ່ກ່ຽວຂ້ອງ ເນື່ອງຈາກວ່າເປັນໂຄງການໃຫຍ່ ເຊິ່ງເຫັນວ່າມີແຜນຈະນຳໃຊ້ແຮງງານໃນໄລຍະກະກຽມການກໍ່ສ້າງ ແລະ ໃນໄລຍະດຳເນີນງານເປັນຈຳນວນຫຼວງຫຼາຍ. ທັງນີ້ກໍເພື່ອໃຫ້ຖືກຕ້ອງສອດຄ່ອງກັບກົດໝາຍ, ສະເໜີໂຄງການໃຫ້ຄວາມກະຈ່າງແຈ້ງຕື່ມ, ເພາະມັນອາດພົວພັນເຖິງບັນດາກິດຈະກຳຍ່ອຍຕ່າງໆ, ບໍ່ວ່າຈະເປັນການເກັບກູ້ລະເບີດທີ່ຍັງບໍ່ທັນແຕກຢູ່ໃນຂອບເຂດໂຄງການ, ການຄຸ້ມຄອງການເຄື່ອນຍ້າຍແຮງງານ ຫຼືວ່າກິດຈະກຳຝຶກອົບຮົມພັດທະນາສີມືແຮງງານຂອງບ້ານເປົ້າໝາຍ ທີ່ໄດ້ຮັບຜົນກະທົບຈາກໂຄງການ ແລະ ອາດຈະມີບັນຫາຂໍ້ຂັດແຍ່ງທາງດ້ານແຮງງານ ເຊິ່ງເປັນບັນຫາທີ່ສຳຄັນຫຼາຍ, ເຊິ່ງພວກເຮົາກໍເຫັນໄດ້ຈາກບົດຮຽນບັນດາໂຄງການຕ່າງໆ. ບັນຫາທີສອງ, ບັນຫາການຊົດເຊີຍເວນຄືນທົດແທນຕໍ່ເປົ້າໝາຍທີ່ໄດ້ຮັບຜົນກະທົບຈາກໂຄງການ. ບັນຫານີ້ມີຄວາມສຳຄັນລະອຽດອ່ອນຫຼາຍ. ຢາກໃຫ້ມີການທົບທວນຄືນ, ສຶກສາລະອຽດຕື່ມ, ຄວນໄດ້ຖອດບົດຮຽນ ແລະ ເຊື່ອມສານຂໍ້ມູນການສົມທຽບລາຄາຫົວໜ່ວຍການຊົດເຊີຍ ຫຼືວ່າສົມທຽບວິທີບໍລິຫານຈັດການການຊົດເຊີຍຈາກໂຄງການຂະໜາດໃຫຍ່ທີ່ໄດ້ຈັດຕັ້ງມາແລ້ວ, ບໍ່ວ່າຈະເປັນໂຄງການກໍ່ສ້າງທາງດ່ວນ, ໂຄງການກໍ່ສ້າງທາງລົດໄຟລາວ-ຈີນ ແລະ ໂຄງການກໍ່ສ້າງຂະໜາດໃຫຍ່ອື່ນໆ ເພື່ອເສີມຂະຫຍາຍບົດຮຽນດ້ານດີ ແລະ ບໍລິຫານຄວາມສ່ຽງຕ່າງໆແຕ່ຫົວທີ, ຮັບປະກັນໃຫ້ຄອບຄົວ ແລະ ບ້ານທີ່ໄດ້ຮັບຜົນກະທົບ ມີຊີວິດການເປັນຢູ່ທີ່ດີຂຶ້ນ, ມີຫຼັກຄ້ຳປະກັນຄວາມໝັ້ນຄົງ ແລະ ທັງໃຫ້ຖືກຕ້ອງກັບນິຕິກຳຂອງສະພາແຫ່ງຊາດ. ໃນຈຸດນີ້ກໍຢາກໃຫ້ເບິ່ງຄືນຕື່ມ ແມ່ນການຟື້ນຟູຊີວິດການເປັນຢູ່ຂອງຜູ້ທີ່ໄດ້ຮັບຜົນກະທົບ ພາຍຫຼັງກະທົບຈາກໂຄງການ. ອັນນີ້ປາກົດວ່າຢູ່ໃນເອກະສານຊ້ອນທ້າຍຫັ້ນ ເພິ່ນບໍ່ໄດ້ລະບຸ. ບັນຫາທີສາມ, ໂຄງການດັ່ງກ່າວກໍໄດ້ກຳນົດເວລາສຳລັບການກະກຽມການລະດົມທຶນວຽກກໍ່ສ້າງລວມທັງໝົດ 10 ປີ. ດັ່ງນັ້ນ, ເພື່ອເປັນບ່ອນອີງໃນການຕິດຕາມຊຸກຍູ້ຂອງພາກສ່ວນທີ່ກ່ຽວຂ້ອງ ກໍຄືສະພາແຕ່ລະຂັ້ນ, ລວມທັງ ສສຊ, ສສຂ ຕໍ່ໂຄງການກໍ່ສ້າງລົດໄຟເປັນແຕ່ລະໄລຍະ. ສະເໜີໂຄງການດັ່ງກ່າວ ຄວນໄດ້ສ້າງແຜນດຳເນີນງານ, ກຳນົດບັນດາໜ້າວຽກສຳຄັນໃຫຍ່ໆ ທີ່ຈະຈັດຕັ້ງປະຕິບັດໃນກອບເວລາ 10 ປີ, ຫັນເປັນແຜນວຽກທີ່ຈະດຳເນີນຕົວຈິງເປັນແຕ່ລະປີ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ລາຍການພິເສດກອງປະຊຸມຄັ້ງປະຖົມມະລຶກສະພາແຫ່ງຊາດຊຸດທີ 10 ກໍໃກ້ຈະໝົດເວລາລົງແລ້ວ. ບັນດາທ່ານສາມາດຕິດຕາມຮັບຊົມລາຍການຂອງພວກເຮົາໄດ້ໃນພາກເຊົ້າອອກອາກາດແຕ່ເວລາ 7 ໂມງ ຫາ 7 ໂມງ 45 ແລະ ພາກຄ່ຳເວລາ 20 ໂມງ 40 ຫາ 21 ໂມງ 25. ບັນດາທ່ານສາມາດປະກອບຄຳຄິດຄຳເຫັນໂດຍຜ່ານສາຍດ່ວນສະພາ 156 ໃນໂມງລັດຖະການ. ມາຮອດນີ້ລາຍການພວກເຮົາກໍໃກ້ຈະໝົດເວລາລົງແລ້ວ. ຂ້າພະເຈົ້າ ແລະ ທີມງານ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.